ຕອນນີ້ກໍມາຮອດທາງເຂົ້າຟາມອີກໜຶ່ງນີ້. ຟາມນີ້ແມ່ນ ຟາມນີ້ຂອງເຮົາ ຟາມຫຍັງນີ້ນະ? ຟາມໜອງຍຸງ. ໜອງງູບໍ? ໜອງຍຸງ ໜອງຍຸງ ໜອງຍຸງຄືເກົ່າ. ເຈົ້າ. ອັນນີ້ກຳລັງໄຂປະຕູ ເຮົາຊິລົດເຂົ້າໄປໃນນີ້. ເພິ່ນກໍມີບ່ອນ ມີຖຽງນາ ມີບ່ອນນອນລຽບຮ້ອຍຕົວະ ສວນໂຕນີ້. ມີນາຖຽງເຂົາ ຄົນຢູ່ ຄົນພັກຜ່ອນຢູ່ໃນນີ້. ອ້າວ ຄລິບເຂົາ ຟາມງົວ ພຸ້ນງົວຢູ່ແຈນັ້ນ ງົວນັ້ນບໍ່? ໂອ້ ຢູ່ພຸ້ນເນາະ ງົວເນາະ. ມົ້ງ 25 ໂຕ ງົວຢູ່ນີ້ກໍໄດ້. ຕອນນີ້ 25 ໂຕ. ແຕ່ເຂົ້າໄປນີ້ມັນຕໍ່ໄປກັນດິນຂ້ອຍອີກແລ້ວນີ້. ໂອ້ ອອກໄປຫັ້ນຫວາ? ເຂົ້ານີ້. ອັນມຸງສັງກະສີກໍແມ່ນຫວາ? ບໍ່ ບໍ່ແມ່ນ. ເລາະຂີ້ໄປຂ້າມຝັ່ງນັ້ນ. ໂອ້. ອັນນີ້ນ້ຳຂຶ້ນມາແມ່ນມຸຖ້ວມໝົດເລີຍນີ້. ນ້ຳຖ້ວມມາ ເອົາໝູ່ມາຫຼິ້ນນຳ. ອັນນີ້ກໍແມ່ນຂອງເພິ່ນໝົດ. ເອົາໝູ່ມາຫຼິ້ນນຳ ມາຢາມ ຊັບສົມບັດເພິ່ນ. ແລ້ວກໍຊິໄປສວນບັກເພັງອີກ. ກໍວ່າແມ່ນ ມາສວນໝົດແກ້ວນີ້ກ່ອນ. ໂຕນີ້ຂອງນ້ອງຊາຍເປັນຜູ້ເທກແຄແລ້ວ. ໂອ້ ໃຫ້ນ້ອງຊາຍເທກແຄ ໃຫ້ຄົນມາເທກແຄໃຫ້ຢູ່ນີ້ນີ້. ຜູ້ນີ້ເປັນຜູ້ເທກແຄຢູ່ສວນນີ້ໃຫ້ເຮົາ. ມັນຕ້ອງໄດ້ມີຜູ້ເທກແຄ. ຄັນຊັ້ນມັນກໍຊຸດໂຊມ. ຕົ້ນໝາກອາໂວຄາໂດ ເຂົ້າໄປເບິ່ງຕົ້ນສວນອາໂວຄາໂດເມື່ອກີ້ນີ້ນະ. ອັນນີ້ກໍ ງາມຢູ່ບໍ່? ກໍມີງົວເຂົ້າໄປກິນນັ້ນນະ. ສ່ຳກັບເປັນສວນເປັນເຮືອນຕົວະຊັ້ນນະ ນີ້ກໍໄດ້ນະ. ງົວເຂົ້າໄປກິນຕົ້ນມັນຕົ້ນຢູ່ຂ້າງຫັ້ນນະກໍ ຈັກງົວໃຜບໍ່ລ້ຽງຢູ່ຫັ້ນແຫຼະ. ຢ່າງງົວເຂົາລ້ຽງນັ້ນແຫຼະ. ອັນນີ້ເພິ່ນເປັນຜູ້ເຮັດ ອັນ ຜູ້ເພິ່ນເທກແຄຢູ່ນີ້ນີ້. ໃຫ້ເງິນເດືອນເພິ່ນຕິ? ເງິນເດືອນໃຫ້ເພິ່ນ ໃຫ້ເງິນເດືອນເພິ່ນ. ເປັນຜູ້ເທກແຄໃຫ້ອັນຄິງ. ເພິ່ນນີ້ແຫຼະ ຄິງຂັນໄດ້ນີ້ນະ. ອັນນີ້ຟາມໂຕໜອງຍຸງໂຕນີ້ນະ. ໜອງຍຸງບໍ່? ໂອ້ ປະມານ 13 ເຮັກຕາໂຕນີ້ນະ. ໂອ້ 13 ເຮັກຕາ. 13 ເຮັກຕາ ກໍມີໜອງ ມີໜອງປາ ມີອັນນັ້ນ ຄົບບໍ່ໄດ້ປາຫຼາຍ ປາ ໄດ້ເບິ່ງໜອງປາ. ແຕ່ວ່າຕອນນີ້ມັນນ້ຳແກ່ງເຮີ້ຍ ແບບຄືນ້ຳແກ່ງຂຶ້ນມານະ. ເວລາຝົນຕົກມານີ້ມັນຂຶ້ນມາ. ປາຂຶ້ນມາ ຫ້ອງກໍຢູ່ນີ້ ຫ້ອງນ້ຳນີ້. ໄປຍ່າງໄປເບິ່ງລຸ່ມດູ. ໂອ້ ຫຍ້າຮວກເວີຍ. ໂອ້ຍ ບໍ່ປຽກນະ ຢ່ານະ ເກີບອາເມລິກາດອກວ່າ. ຫຍ້າຮວກ. ເກີບອາເມລິກາມາຍັງຢ້ານຂວກ ຫຍ້າຂວກ. ຫຍ້າຮວກ ຂວກນີ້ມັນອັນຕະລາຍເດ້. ຫຍ້າຂວກຢູ່ ເກີບຍີ່ຫໍ້ອັນນັ້ນ ນັ້ນຢ່າງດີ. ນີ້ ດຽວນີ້ມັນນ້ຳແກ່ງຂຶ້ນເຮີ້ຍ. ນີ້ຫວາ? ໂອ້ ມີປາກໍເປັນປາຫຼາຍໂຕຊິ. ມັນກໍມີຄືປາກໍໄດ້. ຕົ້ນສະເມັກມາໃຫຍ່ ໃຫຍ່ສົມຄວນເນາະ ຕົ້ນສະເມັກ. ໂອ້ ຕົ້ນສະເມັກກໍຂຶ້ນງາມຢູ່. ໂອ້ ໃຫຍ່. ມີອັນນັ້ນກໍສະເມັກເນາະ. ໂອ້ ປ່າສະເມັກຫຼາຍ. ຕົ້ນສະເມັກຫຼາຍ ມັນອຶດ. ດຽວນີ້ມັນຍັງບໍ່ທັນໄດ້ຂຶ້ນມາເທື່ອ. ນີ້ແຫຼະ ໂຕນີ້ສວນໜອງຍຸງເວີຍ. ສວນໜອງຍຸງ ສວນຂອງທ່ານຜູ້ຍິ່ງໃຫຍ່. ແລ້ວກໍສະອັນນີ້ກໍເປັນນ້ຳຂຶ້ນມາ ເພິ່ນ ໝ່ອງນັ້ນ ໝ່ອງເພິ່ນໃສ່ໝອກນະນີ້ ເຫັນບໍ່ ກໍເສົາຫັ້ນນະ. ໃສ? ນີ້ ກໍເສົາຕັ້ງຈັ່ງໃດ. ດຽວນີ້ນີ້ໄດ້ໃສ່ໝອງ. ເພິ່ນໃສ່ໝອງ ເພິ່ນເອົາປາແລ້ວນີ້. ໂອ້ ປາມັນຂຶ້ນມາ ເຫັນບໍ່ຕຸ ເຈົ້າໃສ່ໝອງນັ້ນແມ່ນບໍ່? ແນ່ ພວກລາວວ່າໃສ່ໝອງໄດ້ນີ້. ແລ້ວປານີ້ມັນມາແຕ່ໃສ? ມັນມາຈາກຫ້ວຍເຮີ້ຍ. ມີຫ້ວຍຢູ່ນີ້ຫວາ? ໃກ້ໆ ນີ້ຫວາ? ມີຫ້ວຍຢູ່ໃກ້ໆນັ້ນ. ມັນ ແລ້ວເພິ່ນໃສ່ໝອງຕອນແລງ ຕອນຄ່ຳມາເພິ່ນໃສ່ ແລ້ວຕອນເຊົ້າມາເພິ່ນນັ້ນນະ ໄປຢາມ ໄປຢາມ. ເຂົາ ລາວໝອງລາວກໍເຮັດໃຫ້ໝອງລາວ. ໂອ້ ອັນນີ້ອ້ອມນີ້ແປວ່າພິເລິກເນາະ ຟາມໂຕນີ້ເນາະ. ນີ້ກໍໄດ້ 17 ບໍ່? 17. ແລ້ວກໍຂ້າມໄປກໍມີທົ່ງນາ ຕົວນັ້ນຂ້າມໄປຫັ້ນນະ. ມີ ແມ່ນຫວາ? ຕອນນັ້ນກໍມີທົ່ງ ມີນັ້ນ ດູໃຫຍ່ຫຼາຍຈົນໄດ້ຈ້າງຄົນເຝົ້າໃຫ້. ເພິ່ນເບິ່ງງົວເບິ່ງຄວາຍຢູ່ນີ້ເດ້. ເຫັນບໍ່? ຈະມີເຮືອນ ຕົ້ນສະເມັກ ເຈົ້ານັ້ນກໍໄດ້ກິນແລ້ວນີ້ ກໍອອກແລ້ວນີ້. ຄັນເຂດປົນປານີ້ກໍເອົາຜັກສະເມັກນີ້ໄປກັບເລີຍຕົວະນີ້ນະ. ໂອ້ຍ ຕົ້ນສະເມັກສອງກໍພຸ້ນລະວ່ານະ ຕົວນັ້ນ ໂອ້ ຕົວນັ້ນແມ່ນບໍ່? ໃຫຍ່ໆອີກເວີຍ. ຫຼາຍກໍຢູ່ພຸ້ນເດ້ນີ້. ແມ່ນເບິດນະນີ້. ເຈົ້າກໍໜອງໃຫຍ່ ເພິ່ນເຮັດຕອນຢູ່ພຸ້ນເດ້ນະ ຕອນໃນໝູ່ສູງຫັ້ນນະ. ດິນເຈົ້ານີ້ມັນໃຫຍ່ກວ່າບ້ານຄົນສອງສາມບ້ານຕໍ່ກັນ ຕອນນີ້ ຕອນນີ້ກໍໄດ້ ຕອນໄດ້ຫັ້ນນະ. ເຫັນບໍ່? ອັນນີ້ນ້ຳໃຫ້ງົວກິນນີ້. ເຂົາເຮັດຕອນຢູ່ຫັ້ນ ຄືນ້ຳ ໂອ້. ຕອນນ້ຳມັນໄຫຼເຂົ້າມາເລີຍ ຕອນນ້ຳບໍ່ຫັ້ນ? ແລ້ວວ່າກໍປາຢູ່ແຖວນີ້ມັນກໍມາເລີຍ ເພິ່ນໃສ່ໝອງ ໂອ້ ມັນກໍຫຼາຍເລີຍຕິປາເນາະ. ເພິ່ນໃສ່ໝອງນີ້ເລີຍນີ້. ປາຂາວບ້ານເຮົານີ້ນະ. ພໍໄດ້ກິນຕົວະ. ພໍໄດ້ກິນແລ້ວເພິ່ນເອົາ ບໍ່ວ່າໄດ້ພໍກິນ ມັນກໍຕ້ອງຫຼາຍແລ້ວ ມັນນ້ຳຫຼາຍປານນີ້. ເຮົາວ່າຊິຂ້າມໄປຢູ່ພຸ້ນ ອັນດິນຕອນນັ້ນ ແຕ່ວ່າມັນຍາມຝົນເຮົາເລີຍບໍ່ຢາກເຂົ້າໄປເທື່ອ. ຮອດຍາມແລ້ງເຮົາຊິຄ່ອຍຊິເຮັດທາງເຂົ້າໄປ. ກໍລົດກໍໄປເຖິງຢູ່ ດຸໄປກໍເຖິງຢູ່. ແຕ່ວ່າເອົາສອນຕົ້ນ ຕົ້ນຜັກສະເມັກ ມັນກຳລັງອອກ. ໂອ້. ລ້ວຄັນແມ່ນອອກ ຕົ້ນສະເມັກນີ້ມັນອອກດອກງາມເດ້ເນາະ. ເອີ ອອກງາມແລ້ວ ດອກ ຈັກດອກຫຍັງເວີຍອັນນີ້ນະ. ເຂົາກໍເຄີຍນັ້ນນີ້ ເບນອາ ຕົ້ນເບນອາ ຕົ້ນເບນອາ ແມ່ນຫວາ ເອີ ຕົ້ນເບນອາ ມັນງາມ ມັນງາມ ມັນເປັນດອກງາມນີ້ນະ. ເດືອນໜ້າກໍເກັບກິນໄດ້ແລ້ວນີ້ຍອດ. ເອີ ຢ້ານແມ່ນໄດ້ລະ. ຕົ້ນສະເມັກນີ້ມັນຊິເປັນອັນ ໝາກມັນບໍ່ຂາວໆ ງາມເດ້. ເອີ ໝາກມັນກິນແຊບໆ ເດ້ນະ ໝາກມັນ ເອີ ຂາວງາມ ເອີ ປູນາ ທຳມະຊາດ ຕອນແລ້ງຫຍ້າຫຼາຍເຮີ້ຍ. ເອີ ຕອນທີ່ອັນນ່າ ຍາມແລ້ງນະ ຫຍ້າບັກຫຼາຍລະ ຍາມນີ້ມັນນ້ຳຖ້ວມຂຶ້ນມາແລ້ວມັນກໍ ນ້ຳນີ້ເນາະ ຢູ່ແຖວນີ້. ນ້ຳພິລຶກເນາະ ນ້ຳເນາະ. ເອີ ຝົນຕົກ 3-4 ມື້ນີ້. ເອີ ເອີ ຢ້ານແມ່ນຫວາ ກໍພາກັນ ມີຫຍັງໃນນີ້? ກຳລັງວ່າຊິປູກອັນນ່າ ຢາງ ຕົ້ນຢາງຫັ້ນນະນີ້. ປູກຕົ້ນຢາງຕື່ມຫວາ? ລ້ຽງເບ້ຍຢາງຫັ້ນນີ້. ໂອ້ ຊິວ່າ ວ່າຊິລົງຫັ້ນນະ. ນີ້ແຫຼະເຮືອນກໍໄດ້ ມັນກໍສ້າງນີ້ແຫຼະ. ສ້າງ ເອີ ທ່ານຂັນເພິ່ນສ້າງໄວ້ ທາງໃນ ເບິ່ງທາງໃນກໍເປັນຊັ້ນແຫຼະ. ເອີ ເອີ ກໍຊັ້ນແຫຼະ ຍັງບໍ່ໄດ້ໃສ່ອັນນັ້ນເທື່ອ. ໂອ້ ຍັງຊິເຮັດຕໍ່ໄປຢູ່. ເອີ ເພາະວ່າມັນເປັນສວນເດ້. ເອີ ເຮືອນສວນ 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 ເຮືອນສວນ. ເວລາເຮົາອອກມາກໍມານອນນີ້ແລ້ວກໍແລ້ວໄປ. ເອີ ກໍຫ້ອງ ສອງຫ້ອງນອນນີ້ ແລ້ວກໍເຮືອນຄົວ ເຂົາກໍບໍ່ໃສ່ເທື່ອ. ໃຜ ເຮົາຕ້ອງມີຜູ້ເຝົ້າຄືເຈົ້າເຮັດ. ເອີ ມີເຮືອນຄົວນີ້ ຄັນບໍ່ມີຜູ້ເຝົ້າກໍຄືວ່າແລ້ວເນາະ ມັນກໍຊົດໂຊມ. ເອີ ກໍແຕ່ລະຫ້ອງກໍມີຜູ້ເຝົ້າແຫຼະ ນີ້ກໍໄດ້. ຈັກໜ້ອຍສວນນັ້ນກໍຕ້ອງມີຜູ້ເຝົ້າໃຫ້ເຈົ້າ. ສວນ ບໍ່ ສວນນັ້ນມີຄົນເຝົ້າແລ້ວ. ໂອ້ ນ້ອງຊາຍວັນເພັງຢູ່ພຸ້ນນະ. ສວນນີ້ມັນ ເພິ່ນຢູ່ນີ້. ເອີ ສວນນີ້ເບິ່ງຢູ່ນີ້ ໃຫ້ເງິນເດືອນໄປພ້ອມ. ເອີ ເພິ່ນໃຫ້ເງິນເດືອນພ້ອມ. ເອີ ເມຍເຈົ້າໄປໃສຊັ້ນ? ອັນ ນອນ ເພິ່ນຈ່າຍ ເອີ ນອນ ເດືອນນີ້ເພິ່ນຈ່າຍເງິນເດືອນໃຫ້ແລ້ວຫວາ? ຈ່າຍແລ້ວ. ຈ່າຍແລ້ວຫວາ? ເດືອນນີ້ຈ່າຍລະ. ເອີ ຈ່າຍເຕັມຢູ່ຫວາ? ງ່າຍ ກໍເຕັມແລ້ວເນາະ. ເຕັມແລ້ວ. ເອີ ຂັ້ນນີ້ແຫຼະເນາະ. ເອີ ຂັ້ນນີ້ເລີຍເວີຍ. ເອີ ເອົາໄປ ບາດນີ້ໄປເລາະບ່ອນໃໝ່. ເດ້ ມອງລາວເດ້ ລາວໃສ່ນີ້ ບາດນີ້ ມາໃສ່ມອງນີ້ຫວາ? ເອີ ມອງນີ້ ມອງໂປ້ນີ້. ໂອ້ ຄັນລອດນັ້ນບໍ່ກິນຕົວປາ. ໂອ້ຍ ລອດແລ້ວກໍມັນບໍ່ຕິດແລ້ວເວີຍ. ເອີ ບໍ່ກິນແລ້ວເວີຍ. ເອີ ຖ້າວ່າໂຕໃຫຍ່ມັນກໍຄາແຕ່ຫົວເດີ. ບໍ່ຕິດແລ້ວມັນບໍ່ໄດ້ກິນເດ້. ເອີ ຈັ່ງຊັ້ນເດ້. ອ້າວ ຕຸ ໄປເດີ ບາດນີ້ເດີ. ໄປເດີ ຈູເດີ. ເອີ ເຮົາຈະໄປສວນບັກເພັງກ່ອນ. ໄປສວນນາເຂົາລົ້ມ. ເອົາ ເຮົາຍິນດີນຳເພິ່ນ. ຂອງທີ່ເພິ່ນມີ ດີໃຈນຳ. ເອີ ໝາກຫຸ່ງກໍຊິຕຳໄດ້ແລ້ວລະ. ໄປ ເພີ່ມໄປ. ງົວນີ້ກໍ ໂອ້ ພິລຶກເນາະ. ເອີ ເພິ່ນ ຍັງມີອີກຟາມໜຶ່ງຕົວງົວນີ້. ເອີ ເພິ່ນມີງົວ ຟາມທີສາມ ຂອງເຈົ້າຍັງມີອີກຕົວ. ຟາມທີສອງ. ອັນນີ້ຟາມທີສອງບໍ່ນີ້? ໂອ້ ເອີ ໂຕນີ້ມັນລວມກັນເລີຍ. ລວມກັນເລີຍເນາະ. ເອີ ມັນລວມກັບນາເຂົ້າລົ້ມນີ້ເລີຍ. ໂອ້ ເອີ ກໍສ່ຳວ່າຟາມແລ້ວ ເພາະວ່າເຮົາເມື່ອກີ້ເຮົາໄປຟາມມັນ. ເອີ ຟາມອາໂວຄາໂດ ມັນກໍຕິດໆກັນເດ້ ໃກ້ໆກັນ. ມາຟາມທີສອງເພິ່ນເດີນີ້ເດີ. ເອີ ໄປນີ້ ຂີ້ງົວໄປຂາຍ. ຂີ້ງົວນີ້ກໍ ພວກເອົາໄປຂາຍອີກໄດ້. ໄດ້ຂາຍຂີ້ງົວພ້ອມ. ເອີ ຂາຍຂີ້ງົວພ້ອມເຮີ້ຍ. ທັງລ້ຽງງົວຂາຍຂີ້ງົວພ້ອມນີ້. ເອີ ເອີ ແຕ່ກ່ອນນ້ອງຊາຍເຂົາປູກມັນແຕ່ກີ້ນະ. ແລ້ວບັດນີ້ມັນບໍ່ເປັນລາຄາ ແລ້ວກໍເລີຍ ຕົ້ນໃຫຍ່ໆ ຕົ້ນຫຍັງນັ້ນນະ? ຕົ້ນບັກບົກຫວາ? ຕົ້ນ ສົງໄສຕົ້ນບັກໄຮເນາະ. ຄືຊິແມ່ນບັກໄຮເນາະ. ຕົ້ນບັກໄຮ. ເອີ ຄືຊິຕົ້ນບັກໄຮ. ໂອ້ ຄັນບໍ່ມີຄົນຮັກສານີ້ບໍ່ໄຫວແລ້ວ ຕ້ອງໄດ້ເປັນປ່າ ແລ້ວກໍມັນບໍ່ເປັນຕາຢູ່. ໂອ້ ແທ້ບຸກເບີກຫຼາຍ. ແຖວນັ້ນກໍຍັງບຸກເບີກຍັງບໍ່ແລ້ວເທື່ອ ທາງນັ້ນນະ. ມັນເປັນ ເສຍດາຍຕົ້ນໄມ້ນັ້ນນະ. ໂອ້ ຂາຍກໍໄດ້ຫຼາຍພັນເຕີບນະ. ອັນນີ້ແມ່ນຫຍັງເສັ້ນນີ້ນະ? ເຮັດຫຍັງນີ້ນະ? ບ່ອນເວສເຕຊັນຫວາ? ເອີ ບໍ່ ແຕ່ກ່ອນເຮົາສ້າງສິງນີ້ນະ. ໂອ້ ສ້າງສິງ. ເອີ ລົດຂຶ້ນມາແລ້ວເຮົາ ແຕ່ກ່ອນເຮົາຊື້ມັນເດ້. ໂອ້ ຊື້ມັນຕົ້ນເວີຍ. ໂອ້ ແຕ່ກີ້ນະເປັນຜູ້ຊື້ມັນຕົ້ນຢູ່ນີ້. ເອີ ຊື້ມັນຕົ້ນຢູ່ນີ້ ແລ້ວບັດນີ້ນີ້ ໂອ້ ເຮົາຕາກໝົດເລີຍແຖວນີ້ນະ. ໂອ້ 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 ແລ້ວເອົາມາສັ່ງຢູ່ນີ້ ແຕ່ລະບ້ານເຂົາມາສັ່ງ. ເອີ ຮັບຊື້ມັນຕົ້ນຢູ່ນີ້. ຮັບຊື້ມັນຕົ້ນຢູ່ນີ້ແຫຼະ ລົດຂຶ້ນມາ ໂອ້ ເຮົາກໍສັ່ງມັນຕົ້ນໃຫ້ເຂົາ. ເທົ່າໃດແລ້ວເຮົາກໍໄລ່ໃຫ້ເຂົາ. ຢູ່ນີ້ນະ. ໂອ້ ອັນນີ້ມັນ ແຜນການຂອງເຈົ້າເນາະ ມັນບໍ່ດີປານໃດ ແລ້ວກໍປ່ຽນອາຊີບໃໝ່. ປ່ຽນອາຊີບໃໝ່. ເຮັດສວນຢາງ. ສະແດງວ່າເຈົ້ານີ້ມັນຄົນສອງປະເທດຕົວະສະໄໝນັ້ນ ທັງອາເມລິກາທັງລາວ ຕົວະແລ່ນບິສທັງສອງ. ນີ້ຕົ້ນ ຍັງບໍ່ໄດ້ໄປລົງເທື່ອນີ້ ເຫັນບໍ່? ອັນນີ້ອາໂວຄາໂດຕົວນ້ອຍຫວາ? ບໍ່ ຕົ້ນຢາງນີ້ເຮີ້ຍ. ອັນນີ້ຕົ້ນຢາງເນາະ. ເອີ ຍັງບໍ່ໄດ້ລົງເທື່ອນີ້ນະ. ເອີ ຈັ່ງໃດກໍໄປລົງ. ເອີ ຈະໄດ້ວ່າເຂົາຊິເອົາລົງແລ້ວ ຫຼັງຈາກອັນນັ້ນເລີຍ ອັນນັ້ນກໍຕົ້ນໃຫຍ່ແລ້ວ ຍັງບໍ່ໄດ້ເອົາໄປລົງເທື່ອນະ. ອັນນີ້ຕົ້ນຢາງພາລາ. ເອີ ພວກນັ້ນນະ ເຫັນບໍ່? ຢາງພາລານີ້ປູກຈັກປີມັນໄດ້ຂີດ? ໂອ້ 7 ປີເດ້ເຮີ້ຍ ກໍຈະໄດ້ຂີດເດ້. ຕົວນັ້ນກໍແມ່ນແລ້ວ ຕົວ ເອີ ພວກນັ້ນກໍແມ່ນແລ້ວ ແຕ່ວ່າຍັງຊິເອົາ ຂຸດເອົາເຮີ້ຍ ເຂົາເຮັດນະ. ເອີ ເຂົາຂຸດເອົາເດ້. ເອີ ທີ່ລຽວເຫັນນີ້ແມ່ນສວນຢາງພາລາແລ້ວ ຕົວນີ້ລຽບຮ້ອຍແລ້ວ ຕົວນີ້ເນາະ ໃສ່ ບໍ່ ຍັງບໍ່ໄດ້ເອົາອອກໄປເທື່ອເຮີ້ຍ ມັນກໍຍັງຢູ່ນີ້ແຫຼະ. ຍັງນ້ອຍຢູ່. ເອີ ເຂົາຍັງ ຈັກໜ້ອຍຊິເບາະຫົວອອກບັດນີ້. ເຂົາກໍຕ້ອງໄດ້ຈົກອອກເດ້. ໂອ້ ໄດ້ຈົກອອກ ກໍຊິອອກອີກຢູ່ຫວາ? ມັນກໍຕ້ອງໄດ້ຈົກອອກເລີຍ ເຫັນບໍ່ ເປັນເບ້ຍຢູ່ເດ້. ໂອ້ ຍັງເປັນເບ້ຍຢູ່ອັນນີ້ນະ. ເປັນເບ້ຍຢູ່ເດ້ແຖວນີ້ເດ້. ນຶກວ່າມັນໃຫຍ່ຮຽບຮ້ອຍແລ້ວ ຍັງນ້ອຍຢູ່ເນາະ. ຍັງນ້ອຍ ເຮົາກໍຈົກອອກແລ້ວ. ມັນຫຼາຍເບ້ຍຕົວະນີ້ນະ. ຈົກແລ້ວກໍປູກ ຈົກແລ້ວກໍປູກເລີຍນະ. ມັນຫຼາຍເບ້ຍ ສົມເພາະມັນ ມັນລຽນກັນເລີຍ ມັນຫຼາຍ. ມັນລຽນກັນເລີຍ ມັນເອົາ ເພິ່ນບອກ ຖັງມັນລຽນກັນເລີຍ. ເຮົາ ຖ້າອ້າຍມາແລ້ວບັດນີ້ ໂອເຄ ອ້າຍມາແລ້ວກໍເລີ່ມແລ້ວບັດນີ້. ບັດນີ້ເຈົ້າມາຮຽບຮ້ອຍແລ້ວ ແປວ່າເລີ່ມສະຕາດ ຕັ້ງປີນີ້ ປີ 2026 ແປວ່າເລີ່ມບໍລິຫານເລີຍ. ເລີ່ມບໍລິຫານເລີຍ ເຮົາມາຮອດແລ້ວ. ຂອງແທ້ມາ. ວ່າ ເວົ້າງ່າຍໆວ່າຂອງແທ້ມາ ວ່າຊັ້ນໄປ. ຜູ້ຈັດການໃຫຍ່ມາຕ້ອງໄດ້ເກີດ ບໍ່ເກີດບໍ່ໄດ້. ຫ້ວຍ ເຮົາວ່າ ໂອ້ຍ ກໍຢູ່ລ້າໆ ຢູ່ອາເມລິກາກໍໄດ້ວະ ມານີ້ຊະ ມາຖ່າຍຮູບໄວ້ໃຫ້ໝູ່ເບິ່ງວ່າ ເຮັດຈັ່ງໃດຢູ່ລະ. ກໍແມ່ນລະ ເພາະວ່າເຮົາຢາກໃຫ້ໝູ່ເຫັນ ບໍ່ແມ່ນວ່າໂຊຄວາມລ່ຳລວຍຫຍັງເນາະ ເພາະວ່າຢາກຮູ້ຈັກວ່າເຮົາໄປຢູ່ໃສກິນຈັ່ງໃດເນາະ ຕອນບຳນານແລ້ວ. ແມ່ນໆ ແມ່ນ ຈັ່ງຊັ້ນໝູ່ຄູ່ເຫັນ ໂອ້ ຂັນມາຢູ່ໃສນີ້ ໂອ້ ເພິ່ນເດີ ຢູ່ປາກຊັນພີ້ເດີ. ກໍດີໃຈນຳເນາະ. ຢູ່ນາ ມາຢາມແມ່ນບໍ່? ນາເຂົ້າລົມ ແລ້ວກໍໜອງຍຸງພີ້ເດີວ່າ. ມາຢາມໂລດເດີ. ມາໂລດວ່າ ຢາກມາ. ແມ່ນ. ເອົາ ບາດນີ້ເຮົາຊິໄປໃສບາດນີ້? ຊິໄປນາເຂົ້າລົມອີກຟາມໜຶ່ງອີກ. ໄປອີກຟາມໜຶ່ງ ໄປຕິດຕາມ. ໂອເຄ.